ທຸກຄົນຮູ້ບໍ່ວ່າຢູ່ໃນປະເທດລາວສາມາດທີ່ຈະໄລຟ໌ສົດຜ່ານຕິກຕອກໄດ້ແລ້ວເນາະທຸກຄົນ. ເຮີ້ຍ ແມ່ນແທ້ບໍ່? ນີ້ຄືຄລິບວິດີໂອທີ່ຂ້ອຍໄລຟ໌ສົດຜ່ານຕິກຕອກເນາະທຸກຄົນ. ອັນນີ້ຫາກໍໄລຟ໌ມື້ວານນີ້ເນາະ. ອັນນີ້ຄືຄລິບວິດີໂອທີ່ຂ້ອຍໄລຟ໌ສົດຜ່ານຕິກຕອກ. ເຮົາສາມາດສ້າງລາຍໄດ້ຈາກຕິກຕອກ, ເຮົາສາມາດໄດ້ຂອງຂວັນຈາກຜູ້ທີ່ເຂົ້າມາເບິ່ງໄລຟ໌ສົດ, ເຮົາສາມາດແປະລິງຕະກ້າ, ເຮົາສາມາດທີ່ຈະຮັບຄ່າຄອມມິດຊັນຈາກຕິກຕອກໄດ້ແລ້ວນະທຸກຄົນ. ຫຼາຍໆຄົນຢູ່ໃນປະເທດລາວ ເຮົາຖືກຈຳກັດສິດແມ່ນບໍ່? ບໍ່ວ່າຈະເປັນທາງເຟສບຸກເນາະ, ເຟສບຸກກໍບໍ່ສາມາດສ້າງລາຍໄດ້ ແລ້ວກໍຕິກຕອກກໍບໍ່ສາມາດສ້າງລາຍໄດ້. ແຕ່ວ່າມື້ນີ້ເຮົາກໍມີທາງເລືອກຄືກັນນະທຸກຄົນນະ. ເຮົາມີທາງເລືອກໂດຍການທີ່ເຮົາສາມາດທີ່ຈະແຮັກກົດໂຕນັ້ນ ໂດຍສິ່ງທີ່ຂ້ອຍເຮັດກໍຄືໂດຍການຊື້ VPN ນະທຸກຄົນເນາະ, ກໍຄືໃຊ້ VPN. VPN ກໍຄືມັນເປັນໂຕກາງໃນການເຊື່ອມຕໍ່ເນາະ, ໂດຍທີ່ວ່າບໍ່ໄດ້ລະບຸຕຳແໜ່ງຂອງເຮົາຊີ້ນະ. ເວົ້າງ່າຍໆກໍຄືມັນສາມາດຄອນເນັກກັບອິນເຕີເນັດ ຫຼືວ່າອີ່ຫຍັງກໍໄດ້ເນາະ, ຄອນເນັກກັບອິນເຕີເນັດທີ່ເຮົາໃຊ້ຫັ້ນນະ, ໄວຟາຍຫຍັງກໍແລ້ວແຕ່ເນາະ, ແຕ່ວ່າມັນບໍ່ໄດ້ລະບຸຕົວຕົນບ່ອນທີ່ເຮົາຢູ່ເນາະ. ສົມມຸດວ່າເຮົາຕ້ອງການໃຫ້ມັນຢູ່ທີ່ປະເທດໄທ, ປະເທດຈີນ, ປະເທດຫວຽດນາມ, ປະເທດອີ່ຫຍັງກໍແລ້ວແຕ່ນະ, ເຮົາສາມາດໃຊ້ VPN ໂຕນີ້ໄດ້ວ່າເຮົາຢູ່ຕຳແໜ່ງໃດເນາະ, ໂດຍທີ່ວ່າເຮົາຢູ່ລາວຢູ່ ແຕ່ວ່າເຮົາສາມາດລະບຸຕຳແໜ່ງ ໃຫ້ໂຕ VPN ນີ້ລະບຸຕຳແໜ່ງຢູ່ບ່ອນນັ້ນໃຫ້ເຮົາໄດ້ເນາະ, ກໍຄືການປົກປິດຂໍ້ມູນຂອງເຮົາອີ່ຫຍັງປະມານນີ້ແຫຼະເນາະ. ກໍຄືຂ້ອຍກໍໃຊ້ VPN ແລ້ວກໍຮູ້ສຶກວ່າ ເຮີ້ຍ ມັນກໍສາມາດໃຊ້ໄດ້ປົກກະຕິຄືກັບຄົນໄທ ຄົນຕ່າງປະເທດຫຍັງເລີຍນະທຸກຄົນເນາະ. ສຳລັບໃຜທີ່ເປັນນັກສຶກສາຕ່າງປະເທດເນາະ ທີ່ໄປຢູ່ປະເທດອື່ນຫັ້ນນະ, ໂດຍສະເພາະແມ່ນປະເທດຈີນເນາະ, ກະຖືກຈຳກັດອີ່ຫຍັງຕ່າງໆ ກະໜ້າຈະໃຊ້ VPN ກະໜ້າຈະຮູ້ດີຢູ່ແລ້ວເນາະ ໂຕນີ້ເນາະ. ແຕ່ວ່າສຳລັບໃຜທີ່ຍັງຢູ່ລາວນະ ຢາກໄລຟ໌ສົດ ຢາກອີ່ຫຍັງ ກະຢາກຄອນເນັກກັບຕ່າງປະເທດ ມັນງ່າຍຂຶ້ນ ກະສາມາດໃຊ້ VPN ໄດ້ເນາະທຸກຄົນເນາະ. ມີຫຼາຍໆ VPN ເນາະ, ເຈົ້າພິມເຂົ້າໄປໃນຢູທູບວ່າ VPN ວ່າຊີ້ນະ, VPN ທີ່ດີທີ່ສຸດອີ່ຫຍັງກໍແລ້ວແຕ່ເນາະ, ມັນຈະໂຊຂຶ້ນມາເລີຍ ອັນດັບ 1 ເຖິງອັນດັບ 10 ອີ່ຫຍັງກໍແລ້ວແຕ່. ເຈົ້າກໍສາມາດໄປດາວໂຫຼດ ໄປສຶກສາເບິ່ງໄດ້ເນາະວ່າເຂົາເຈົ້າສະໝັກແນວໃດຫຍັງແນວໃດເນາະ. ມື້ນີ້ຂ້ອຍຈະບໍ່ໄດ້ເຮັດຄລິບສະໝັກເດີ ມີແຕ່ຊິແນະນຳຊື່ໆເນາະ. ສຳລັບ VPN ທີ່ຂ້ອຍໃຊ້ກໍຄືດັ່ງທີ່ຂ້ອຍວ່າໄປນີ້ເນາະ, CyberGhost ອັນນີ້ຂ້ອຍໃຊ້ແລ້ວມັນຮູ້ສຶກສະຖຽນດີນະ, ບໍ່ຫຼຸດເລີຍເນາະ, VPN ນີ້ບໍ່ຫຼຸດເລີຍຫັ້ນນະ. ມັນກະສາມາດໃຊ້ໄດ້ຟຣີເນາະ, ໃຊ້ໄດ້ຟຣີ 3-7 ມື້. ແລະການເຮົາສາມາດຊື້ເນາະ, ເຮົາສາມາດຊື້ເປັນເດືອນໄດ້, ເຮົາສາມາດຊື້ເປັນ 6 ເດືອນ ເປັນປີໄດ້ຄືກັນເນາະທຸກຄົນເນາະ. ກະດີແທ້ກະຄັນເຮົາໃຊ້ດົນກະຊື້ຫັ້ນແຫຼະເນາະ. ກະມັນກະຂຶ້ນກັບບາງເຄື່ອງເນາະ, ຄືຂ້ອຍໃຊ້ໂທລະສັບໄອໂຟນນີ້ມັນກະຈະສະຖຽນກວ່າເນາະ. ຄັນໃຊ້ໂທລະສັບແອນດຣອຍນີ້ຂ້ອຍບໍ່ແນ່ໃຈວ່າມັນຊິສະຖຽນຫຼາຍໜ້ອຍສ່ຳໃດເນາະ, ເພາະວ່າປັດຈຸບັນນີ້ຂ້ອຍໃຊ້ໂທລະສັບໄອໂຟນຢູ່ເນາະ. ແລ້ວກະເຮົາກະສາມາດຈ່າຍເງິນຜ່ານເພສໂຕຫຍັງຕ່າງໆເນາະ, ເພາະວ່າຄົນລາວກະບໍ່ຄ່ອຍໄດ້ຊື້ແອັບຊື້ຫຍັງມານຳໃຊ້ເນາະ. ເຈົ້າສາມາດສະໝັກມາສເຕີຄາດ ແລ້ວກະຜູກກັບເພສໂຕຂອງເຈົ້າ ແລ້ວກະຊື້ແອັບມານຳໃຊ້ໄດ້ ໂຕນີ້ກະເນາະ. ແລ້ວກະສາມາດນຳໃຊ້ໂຕທີ່ມັນເສຍເງິນໄດ້ຄືກັນເນາະທຸກຄົນເນາະ. ມື້ນີ້ກໍຄືຄລິບແນະນຳວິທີການໄລຟ໌ສົດໃນຕິກຕອກເນາະ. ໃຜຟັງຄລິບແລ້ວມີປະໂຫຍດກະຝາກກົດໄລກົດແຊໃຫ້ແດ່ເນາະ, ກົດຊັບສະໄຄຣບ໌ໃຫ້ແດ່. ມີບັນຫາຫຍັງກ່ຽວກັບຢາກຮູ້ຂໍ້ມູນຫຍັງຕ່າງໆ ຫຼືວ່າຢາກຮູ້ວິທີການຕ່າງໆ ກໍສາມາດຄອມເມັນກັນເຂົ້າມາໄດ້ເດີທຸກຄົນເດີ.